ຫຼັງຈາກທີ່ສອງອານາຈັກ ລ້ານຊ້າງວຽງຈັນ ແລະ ສະຫຍາມ ຂາດການຕິດຕໍ່ກັນໄປເປັນເວລາເຖິງ 5 ປີ. ວຽງຈັນເອງໃນຕອນນັ້ນກໍຕົກຢູ່ໃນສະຖານະການກືນບໍ່ເຂົ້າຄາຍບໍ່ອອກ, ຕ້ອງຍອມຮັບວ່າລຳບາກໃຈໃນການຕັດສິນໃຈ. ລ້ານຊ້າງຮົ່ມຂາວຫຼວງພະບາງເອງກໍຄອຍແຕ່ຈະເຂົ້າຕີວຽງຈັນຢູ່ຕະຫຼອດເວລາ ແລະ ໃນທີ່ສຸດ ເລື່ອງທີ່ບໍ່ຢາກໃຫ້ເກີດກໍເກີດຂຶ້ນ ໃນປີ ຄ.ສ. 1778 ພະເຈົ້າຕາກສິນແຫ່ງກຸງທົນບູລີແຜ່ນດິນສະຫຍາມ ໄດ້ແຕ່ງຕັ້ງໃຫ້ພະຍາມະຫາກະສັດຊຶກ ຍົກທັບມາຕີນະຄອນວຽງຈັນ ໂດຍພະເຈົ້າຕາກສິນເຊື່ອວ່າ ພະເຈົ້າສິລິບຸນຍະສານແຫ່ງນະຄອນວຽງຈັນ ບໍ່ໄດ້ປົງພະໄທຮ່ວມມືກັບສະຫຍາມເພື່ອໄປປາບປາມພະມ້າ. ທັງເຈົ້າສຸລິຍະວົງແຫ່ງຫຼວງພະບາງ ກໍຄອຍຟ້ອງຕໍ່ສະຫຍາມວ່າ ພະເຈົ້າສິລິບຸນຍະສານເປັນໃຈກັບພະມ້າດ້ວຍ. ດັ່ງນັ້ນ ພະເຈົ້າຕາກສິນແຫ່ງກຸງທົນບູລີ ຈຶ່ງມີຄວາມຄຽດແຄ້ນໃຫ້ພະເຈົ້າສິລິບຸນຍະສານຢ່າງທີ່ສຸດ. ພະຍາມະຫາກະສັດເສິກ ຕໍ່ມາເປັນພະເຈົ້າແຜ່ນດິນສະຫຍາມລັດຊະການທີ 1 ແຫ່ງລາຊະວົງຈັກກຣີ ຈົນເຖິງປັດຈຸບັນນີ້. ໂດຍສະຫຍາມໄດ້ແບ່ງກອງທັບອອກເປັນສອງທັບ ຄື ໃຫ້ພະຍາມະຫາກະສັດເສິກເປັນແມ່ທັບໃຫຍ່ຍົກພົນມາທາງບົກ ສົມທົບກັບກຳລັງພົນຮຸເມືອງຝ່າຍຕາເວັນອອກ ໂດຍມີກຳລັງພົນ 20,000 ກວ່າຄົນ ແລະ ແຕ່ງຕັ້ງໃຫ້ພະຍາສຸລະສີ ນ້ອງຊາຍຂອງພະຍາມະຫາກະສັດເສິກ ຍົກທັບເຮືອມາທາງປະເທດຂະເໝນ, ເກນພົນຂະເໝນໄດ້ 10,000 ຄົນ ແລ້ວຕໍ່ເຮືອຮົບຍົກພົນຂຶ້ນມາຕາມລຳແມ່ນ້ຳຂອງໃນປີ ຄ.ສ. 1778. ສ່ວນກອງທັບຂອງພະຍາມະຫາກະສັດຊຶກນັ້ນ ໄດ້ຍົກພົນມາທາງນະຄອນລາຊະສີມາ, ຜ່ານມາເທິງເມືອງສຸລິນ, ເມືອງສີສະເກດ ມາສົມທົບກັບກອງທັບເຮືອທີ່ເມືອງຈຳປາສັກ. ກອງທັບສະຫຍາມທັງສອງກໍເຂົ້າຍຶດເອົາເມືອງຈຳປາສັກໄດ້ໂດຍງ່າຍ. ເຈົ້າໄຊກຸມານ ເຈົ້ານະຄອນແຫ່ງຈຳປາສັກ ສູ້ບໍ່ໄດ້ຈຶ່ງໜີໄປລີ້ຢູ່ດອນໄຊ. ແມ່ທັບສະຫຍາມໃຫ້ທະຫານໄປນຳຈັບມາຈົນໄດ້ ແລ້ວເຈົ້າໄຊກຸມານກໍໄດ້ຍອມແພ້. ແຕ່ບັດນັ້ນມາ ອານາຈັກລ້ານຊ້າງຈຳປາສັກກໍເປັນເມືອງຂຶ້ນຂອງສະຫຍາມ. ຝ່າຍພະຍາສຸໂຜແມ່ທັບຂອງວຽງຈັນ ທີ່ພະຍາສິລິບຸນຍະສານໄດ້ແຕ່ງຕັ້ງໃຫ້ລົງໄປກຳຈັດພະວໍລະປິຕາ ເຊິ່ງເປັນເສນາບໍດີຜູ້ໃຫຍ່ຂອງຝ່າຍວຽງຈັນ ທີ່ຕັ້ງຕົນເປັນກະບົດ ຫວັງຈະໂຄ່ນລົ້ມບັນລັງ ແຕ່ບໍ່ສຳເລັດ ຈຶ່ງໄດ້ໜີໄປຢູ່ບ້ານດອນມົດແດງໃນອານາຈັກລ້ານຊ້າງຈຳປາສັກ. ເມື່ອພະຍາສຸໂຜໄດ້ຊາບຂ່າວວ່າ ກອງທັບສະຫຍາມຍົກພົນມາເປັນຈຳນວນຫຼວງຫຼາຍ ແລະ ໄດ້ເຂົ້າຍຶດອານາຈັກຈຳປາສັກໄດ້ແລ້ວ, ເມື່ອເຫັນດັ່ງນັ້ນ ຈຶ່ງຖອຍທັບກັບຄືນມາວຽງຈັນ ແລະ ເຂົ້າກາບທູນພະເຈົ້າສິລິບຸນຍະສານໃຫ້ຊາບທຸກປະການ. ພະເຈົ້າສິລິບຸນຍະສານຈຶ່ງແຕ່ງຕັ້ງໃຫ້ປ້ອງກັນພະນະຄອນ ແລະ ໄດ້ຈັດກອງທັບອອກໄປຕັ້ງຮັບທັບສະຫຍາມຢູ່ທີ່ເມືອງພັນພ້າວ, ເມືອງພະໂຂ, ເມືອງວຽງຄຸກ, ເມືອງໜອງຄາຍ ຈົນເຖິງເມືອງນະຄອນພະນົມ. ກອງທັບສະຫຍາມຫຼັງຈາກໄດ້ຈຳປາສັກແລ້ວ ກໍເດີນໜ້າຕາມແຜນຕີຂຶ້ນມາບັນດາເມືອງນ້ອຍໃຫຍ່ລຽບແຄມແມ່ນ້ຳຂອງ ຈົນຮອດນະຄອນພະນົມ ແລະ ໄດ້ເຂົ້າຕີເມືອງນະຄອນພະນົມແຕກ. ພະບໍລົມລາຊາ ຫຼື ເຈົ້າກູ່ແກ້ວ ເຈົ້າເມືອງນະຄອນພະນົມ ເມື່ອເຫັນວ່າຈະສູ້ບໍ່ໄດ້ແລ້ວ ກໍໄດ້ພາຄອບຄົວຂອງຕົນໜີໄປຕັ້ງຄ້າຍຢູ່ບ້ານດອນໜູໄດ້ 5 ຄືນ ກໍເຖິງແກ່ອະນິດຈະກຳຢູ່ທີ່ນັ້ນ. ແລ້ວກອງທັບສະຫຍາມກໍຍົກພົນຂຶ້ນມາເຖິງເມືອງໜອງຄາຍ, ເຂົ້າຕີເມືອງໜອງຄາຍໄດ້. ເມື່ອໄດ້ເມືອງໜອງຄາຍແລ້ວ ກໍຍົກພົນຂຶ້ນມາຕັ້ງລ້ອມເມືອງພະໂຄ ແລະ ເມືອງວຽງຄຸກໄວ້. ພວກຊາວເມືອງພະໂຄ ແລະ ວຽງຄຸກ ໄດ້ຕໍ່ສູ້ປ້ອງກັນເມືອງໄວ້ຢ່າງແຂງແຮງ. ເມື່ອແມ່ທັບສະຫຍາມເຫັນວ່າຈະຕີເຂົ້າເມືອງບໍ່ໄດ້ ກໍໄດ້ທຳກົນອຸບາຍ ສັ່ງໃຫ້ທະຫານໄປຈັບລາຊະດອນເມືອງໜອງຄາຍມາເປັນຈຳນວນຫຼວງຫຼາຍ ແລ້ວນຳມາຕັດຫົວ. ຫຼັງຈາກນັ້ນກໍເອົາຫົວຄົນໃສ່ເຮືອເຕັມແລ້ວ ໃຫ້ຍິງຊາວເມືອງໜອງຄາຍພາຍຂຶ້ນມາ ຮ້ອງຂາຍຫົວຄົນຢູ່ລຽບແຄມທ່າເມືອງພະໂຄ ແລະ ວຽງຄຸກ. ພວກຊາວເມືອງເຫັນດັ່ງນັ້ນກໍມີໃຈສັ່ນສະທ້ານຢ້ານກົວຕໍ່ກອງທັບ. ຫຼັງຈາກນັ້ນສະຫຍາມຈຶ່ງເຂົ້າຕີເອົາເມືອງພະໂຄ ແລະ ວຽງຄຸກໄດ້ໃນທີ່ສຸດ. ແລ້ວກອງທັບສະຫຍາມກໍໄດ້ຍົກພົນໂຍທາຂຶ້ນມາຕັ້ງລ້ອມເມືອງພັນພ້າວໄວ້. ກອງທະຫານຂອງເມືອງພັນພ້າວກໍໄດ້ທຳການຕໍ່ສູ້ ແລະ ປ້ອງກັນເມືອງໄວ້ບໍ່ຍອມແພ້ໂດຍງ່າຍ. ເຮັດໃຫ້ກອງທັບສະຫຍາມບໍ່ສາມາດຕີເອົາເມືອງໄດ້, ເຮັດໄດ້ພຽງແຕ່ຕັ້ງທັບລ້ອມເມືອງໄວ້ເປັນເວລາຍາວນານເຖິງ 1 ປີ, ນັບແຕ່ປີ ຄ.ສ. 1778 ຈົນເຖິງປີ ຄ.ສ. 1779. ເວລານັ້ນເອງ ຝ່າຍເຈົ້າແຜ່ນດິນຫຼວງພະບາງລ້ານຊ້າງຮົ່ມຂາວ, ເຈົ້າສຸລິຍະວົງແຫ່ງນະຄອນຫຼວງພະບາງໄດ້ຊາບຂ່າວວ່າ ບັດນີ້ກອງທັບສະຫຍາມໄດ້ຂຶ້ນມາຕີວຽງຈັນ ກໍດີພະໄທເປັນຢ່າງຍິ່ງ, ເພາະເຈົ້າສຸລິຍະວົງມີຄວາມຄຽດແຄ້ນໃຫ້ພະເຈົ້າສິລິບຸນຍະສານ ວ່າເປັນຝ່າຍທີ່ສົ່ງສານໃຫ້ພວກພະມ້າເຂົ້າມາຕີນະຄອນຫຼວງພະບາງ. ເຈົ້າສຸລິຍະວົງເຫັນດັ່ງນັ້ນ ຈຶ່ງມີໜັງສືລົງໄປບອກພະເຈົ້າແຜ່ນດິນສະຫຍາມວ່າ ຈະຂໍຂັນອາສາເຂົ້າຕີວຽງຈັນທາງດ້ານເໜືອ. ແລ້ວພະເຈົ້າສຸລິຍະວົງກໍພາເອົາທະຫານຂອງຕົນ 3000 ຄົນ ລົງມາຕັ້ງທັບລ້ອມເມືອງວຽງຈັນໄວ້ທາງດ້ານຫຼັງ. ພະເຈົ້າສິລິບຸນຍະສານເຫັນເສິກຂະໜາບຂ້າງທາງດ້ານໜ້າ ແລະ ດ້ານຫຼັງ ເຫຼືອກຳລັງທີ່ຈະຕໍ່ສູ້ໄດ້, ຈຶ່ງຖອນທະຫານອອກຈາກເມືອງພັນພ້າວ ແລ້ວປະໃຫ້ເມືອງພັນພ້າວຖືກສະຫຍາມເຂົ້າຍຶດ. ຫຼັງຈາກນັ້ນກໍຍົກທະຫານຂ້າມແມ່ນ້ຳຂອງມາປ້ອງກັນວຽງຈັນ. ກອງທັບສະຫຍາມຈຶ່ງເຂົ້າເມືອງພັນພ້າວໄດ້ ແລ້ວເດີນໜ້າຍົກພົນຂ້າມແມ່ນ້ຳຂອງມາຕັ້ງຄ້າຍຢູ່ດ້ານຕາເວັນອອກຂອງວຽງຈັນ. ພະເຈົ້າສິລິບຸນຍະສານຈຶ່ງໄດ້ແຕ່ງຕັ້ງໃຫ້ເຈົ້ານັນທະເສນລາຊະໂອລົດ ເປັນແມ່ທັບຄຸມທະຫານອອກໄປຕີຕ້ານກອງທັບສະຫຍາມ. ເຈົ້ານັນທະເສນໄດ້ຂີ່ຊ້າງພາຍ 6 ສອກ 3 ນິ້ວອອກຮົບ. ການຕໍ່ສູ້ດຳເນີນໄປເປັນເວລາ 4 ເດືອນກວ່າ, ກອງທັບສະຫຍາມກໍຍັງບໍ່ສາມາດຕີເຂົ້າເມືອງໄດ້. ແຕ່ພະເຈົ້າສິລິບຸນຍະສານເຫັນວ່າ ອີກບໍ່ດົນວຽງຈັນຄົງຈະແຕກເປັນແນ່ແທ້, ຈຶ່ງພາເອົາເຈົ້າອິນ ແລະ ເຈົ້າພົມລາຊະໂອລົດ ພ້ອມດ້ວຍເສນາອາມາດຄົນສະໜິດ ລັກລົງເຮືອໜີໄປເມືອງຄຳເກີດໃນເວລາກາງຄືນ. ເມື່ອຝ່າຍພະເຈົ້ານັນທະເສນຜູ້ເປັນໂອລົດອົງໃຫຍ່ໄດ້ຊາບຂ່າວວ່າ ພະລາຊະບິດາຂອງຕົນໜີໄປແລ້ວ, ກໍເສຍພະໄທເປັນທີ່ສຸດ, ຈຶ່ງຕັດສິນໃຈເປີດປະຕູເມືອງ, ຍອມໃຫ້ກອງທັບສະຫຍາມເຂົ້າເມືອງໄດ້ ໃນວັນຈັນ ເດືອນ 10 ແຮມ 3 ຄ່ຳ ປີກຸນ ຄ.ສ. 1779 ກົງກັບປີຈຸລະສັກກະລາດ 1141. ເມື່ອກອງທັບສະຫຍາມເຂົ້າເມືອງໄດ້ແລ້ວ, ກໍຈັບເອົາເຈົ້ານັນທະເສນ ພ້ອມດ້ວຍເຈົ້າອຸປະລາດວັງໜ້າ ແລະ ນາງແກ້ວຍອດຟ້າ ກັນລະຍານິສອນກະສັດ ພະລາຊະທິດາຂອງພະເຈົ້າສິລິບຸນຍະສານ, ຕະຫຼອດຈົນເຖິງພະບໍລົມວົງສານຸວົງ, ຂ້າລາຊະການຜູ້ໃຫຍ່, ສາວສະໜົມທັງໃນ ແລະ ນອກໄວ້ໝົດແລ້ວ, ກໍທຳການເກັບເອົາຊັບສິນ, ປຸ້ນສະດົມເອົາເຂົ້າຂອງທີ່ມີຄ່າທັງໝົດໃນພະຄັງຫຼວງ ແລະ ຂອງປະຊາລາດສະດອນທັງຫຼາຍ, ພ້ອມດ້ວຍພະແກ້ວມໍລະກົດ ແລະ ພະບາງ ອັນມີຄ່າຍິ່ງ, ເຊິ່ງເປັນພະພຸດທະຮູບຄູ່ບ້ານຄູ່ເມືອງ ແລະ ຍັງເປັນມິ່ງຂວັນຂອງຊາວລາວ, ພ້ອມກັບກວາດຕ້ອນເອົາຄົວຄົນລາວຊາວວຽງຈັນ ຂ້າມໄປໄວ້ເມືອງພັນພ້າວ, ແລ້ວແມ່ທັບສະຫຍາມຈຶ່ງໃຫ້ສ້າງຫໍພະແກ້ວຂຶ້ນເປັນການຊົ່ວຄາວທີ່ເມືອງພັນພ້າວ. ຝ່າຍເຈົ້າສຸລິຍະວົງແຫ່ງຫຼວງພະບາງ ແທນທີ່ຈະໄດ້ຮັບຄວາມດີຄວາມຊອບຈາກສະຫຍາມ, ກັບຖືກສະຫຍາມບັງຄັບໃຫ້ອານາຈັກຫຼວງພະບາງ ຕ້ອງຍອມອ່ອນນ້ອມຕໍ່ສະຫຍາມ ແລະ ເປັນເມືອງຂຶ້ນຂອງສະຫຍາມດັ່ງດຽວກັນກັບວຽງຈັນ ແລະ ຈຳປາສັກ. ພໍມາເຖິງເດືອນຍີ່, ແມ່ທັບສະຫຍາມຈຶ່ງແຕ່ງຕັ້ງໃຫ້ພະຍາສຸໂພ ແມ່ທັບວຽງຈັນຢູ່ຮັກສາເມືອງ, ແລ້ວກໍໄດ້ກວາດຕ້ອນເອົາຄອບຄົວຄົນລາວຊາວວຽງຈັນ ພ້ອມດ້ວຍພະລາຊະບຸດ ແລະ ພະລາຊະທິດາ, ຂຸນນາງທ້າວພະຍາ, ພໍ່ຄ້າເສດຖີຄະຫະບໍດີຊາວວຽງຈັນ, ພ້ອມທັງພະແກ້ວມໍລະກົດ ແລະ ພະບາງລົງໄປເມືອງບາງກອກ. ເມື່ອເດີນທາງໄປເຖິງເມືອງສະລະບູລີ, ແມ່ທັບສະຫຍາມຈຶ່ງໃຫ້ຄອບຄົວຄົນລາວຫຼາຍຄອບຄົວຕັ້ງບ້ານເຮືອນຢູ່ທີ່ນັ້ນ, ເອົາລົງໄປບາງກອກແຕ່ຄອບຄົວເຊື້ອພະວົງນອກແນວກະສັດ ແລະ ຂ້າລາຊະການຜູ້ໃຫຍ່ເທົ່ານັ້ນ. ມາບັດນີ້ອານາຈັກລ້ານຊ້າງທັງສາມ ຄືອານາຈັກຈຳປາສັກຂອງເຈົ້າໄຊຍະກຸມານ, ອານາຈັກວຽງຈັນຂອງເຈົ້າສິລິບຸນຍະສານ ແລະ ອານາຈັກຫຼວງພະບາງຂອງເຈົ້າສຸລິຍະວົງ ຈຶ່ງໄດ້ເສຍເອກະລາດໃຫ້ແກ່ສະຫຍາມລົງພ້ອມກັນ ໃນປີ ຄ.ສ. 1779 ຍ້ອນຄວາມບໍ່ຖືກຕ້ອງປອງດອງກັນ, ອິດສາບັງບຽດຄຽດແຄ້ນໃຫ້ກັນຂອງເຈົ້ານາຍຝ່າຍລາວ ດ້ວຍປະການດັ່ງນີ້. ຖ້າທ່ານຜູ້ຊົມມັກຄລິບຂອງເຮົາ, ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ໃນການສ້າງຄລິບໃໝ່ໆອອກມາໃຫ້ທ່ານຜູ້ຊົມໄດ້ຮັບຊົມກັນຕໍ່ໄປ. ຫຼືທ່ານຜູ້ຊົມທ່ານໃດຢາກໃຫ້ເຮົານຳສະເໜີກ່ຽວກັບເລື່ອງໃດ, ກໍສາມາດຄອມເມັນໄວ້ໃຕ້ຄລິບໄດ້ເລີຍ. ສຳລັບມື້ນີ້, ສະບາຍດີ.